ກວດກາພັກລັດແຂວງຈຳປາສັກ ຈັດຂະບວນການປູກຕົ້ນໄມ້ ເພື່ອສ້າງຂະບວນການຕ້ອນຮັບວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ມິຖຸນາ 2026 ແລະ ວັນສຳຄັນຕ່າງໆ. ວັນທີ 28 ພຶດສະພາ 2026 ກວດກາພັກລັດແຂວງຈຳປາສັກ ໄດ້ຈັດຂະບວນການປູກຕົ້ນໄມ້ຕາມບໍລິເວນອ້ອມຂ້າງສຳນັກງານຫ້ອງການດັ່ງກ່າວ ໂດຍການເຂົ້າຮ່ວມ ແລະ ນຳພາຂອງທ່ານ ບຸນຄົງ ພັນວົງສາ ຄະນະປະຈຳພັກແຂວງ, ປະທານກວດກາພັກແຂວງ, ພ້ອມດ້ວຍການນຳ ແລະ ສະມາຊິກພັກ, ພະນັກງານລັດຖະກອນ ພາຍໃນອົງການກວດກາແຂວງຈຳປາສັກເຂົ້າຮ່ວມ. ຈຸດປະສົງການປູກຕົ້ນໄມ້ໃນຄັ້ງນີ້ ກໍເພື່ອເປັນການສ້າງຂະບວນການຕ້ອນຮັບວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ມິຖຸນາ 2026 ທີ່ມາເຖິງໃຫ້ມີຄວາມໝາຍຄວາມສຳຄັນ ແລະ ເປັນຂະບວນການກວ້າງຂວາງ, ທັງເປັນການປຸກລະດົມໃຫ້ພາກສ່ວນຕ່າງໆ ຫັນມາມີສ່ວນຮ່ວມໃນການປູກຕົ້ນໄມ້ທົດແທນ, ເຮັດໃຫ້ສະພາບແວດລ້ອມໃນສຳນັກງານຫ້ອງການມີຄວາມອຸດົມສົມບູນ. ທ່ານ ບົວສອນ ວົງຫາຈັກ ຮອງປະທານກວດກາພັກແຂວງ ໃຫ້ສຳພາດວ່າ ການນຳພາສະມາຊິກພັກ, ພະນັກງານລັດຖະກອນອອກແຮງງານປູກຕົ້ນໄມ້ຕາມບໍລິເວນອ້ອມຮອບສຳນັກງານຄັ້ງນີ້ ກໍເພື່ອປູກຕົກແຕ່ງເຮັດໃຫ້ບໍລິເວນດັ່ງກ່າວມີຄວາມສະອາດສວຍງາມ ຕາມທິດສີຂຽວ ແລະ ຍືນຍົງ, ທັງເປັນການສ້າງຜົນງານສ້າງຂະບວນການຄຳນັບຮັບຕ້ອນວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ມິຖຸນາ ແລະ ວັນສຳຄັນຕ່າງໆຂອງພັກຂອງຊາດ ໃຫ້ມີບັນຍາກາດຟົດຟື້ນ ແລະ ມີເນື້ອໃນຄວາມໝາຍເລິກເຊິ່ງ. ສະບາຍດີ ບັນດາທ່ານທີ່ຮັກແພງທັງຫຼາຍ, ເພື່ອເປັນການປະຕິບັດຕາມແນວທາງນະໂຍບາຍຂອງພັກ, ໂດຍສະເພາະແມ່ນວັນທີ 1 ເດືອນ 6 ວັນປູກຕົ້ນໄມ້ແຫ່ງຊາດ ແລ້ວກໍຄືການທິດຊີ້ນຳຂອງຂັ້ນເທິງ. ມື້ນີ້ຄະນະພັກ, ຄະນະກວດກາພັກແຂວງ ໄດ້ມີຄວາມເປັນເອກະພາບກັນ ສ້າງແຜນໃນການເຄື່ອນໄຫວປູກຕົ້ນໄມ້ແຫ່ງຊາດ, ໂດຍສະເພາະແມ່ນຢູ່ພາຍໃນສຳນັກງານກົມກອງຂອງຄະນະກວດກາພັກແຂວງພວກເຮົາ. ສະນັ້ນ ພວກເຮົາຈຶ່ງໄດ້ພ້ອມກັນທັງໝົດ. ມື້ນີ້ເປັນມື້ວັນພະຫັດ ແລະ ກະໄດ້ເປັນມື້ເລີ່ມຕົ້ນໃນການປູກຕົ້ນໄມ້ດັ່ງກ່າວນີ້ ຢູ່ໃນຂອບເຂດຂອງຄະນະກວດກາພັກແຂວງພວກເຮົາ, ເຊິ່ງລວມມີທັງໝົດຢູ່ຈຳນວນ 20 ກວ່າຕົ້ນ. ໃນນັ້ນມີປະເພດຕົ້ນໄມ້ກິນໝາກ, ຕົ້ນໄມ້ໃຫ້ຮົ່ມເນາະ. ບັນດາທ່ານ, ຈຸດປະສົງການປູກຕົ້ນໄມ້ນີ້ ກໍເພື່ອປະຕິບັດຕາມແນວທາງນະໂຍບາຍຂອງພັກ ກໍຄືເພື່ອສ້າງສະພາບແວດລ້ອມພາຍໃນຄະນະກວດກາພັກແຂວງພວກເຮົາ ມີຄວາມຊຸມຊື່ນ ເຕັມໄປດ້ວຍບັນຍາກາດສີຂຽວ ຕິດພັນກັບການສ້າງກົມກອງພັດທະນາຫັ້ນແຫຼະເນາະ. ອັນນັ້ນແຫຼະ ມື້ນີ້ພວກເຮົາກໍໄດ້ສຸມຈິດສຸມໃຈທຸກສະຫາຍພະນັກງານລັດຖະກອນທັງໝົດ ໄດ້ເສຍສະຫຼະເຂົ້າຮ່ວມໃນການປູກຕົ້ນໄມ້ມື້ນີ້ຢ່າງເປັນຂະບວນການຟົດຟື້ນ. ແລ້ວຈາກນັ້ນກໍຈຶ່ງຮຽກຮ້ອງໃຫ້ບັນດາທ່ານທັງຫຼາຍເນາະ ຖ້າມີເງື່ອນໄຂກໍຢາກສະເໜີໃຫ້ເອົາໃຈໃສ່ໃນການປູກຕົ້ນໄມ້ແຫ່ງຊາດ ໂດຍສະເພາະແມ່ນຢູ່ຕາມບໍລິເວນຂອບເຂດພື້ນທີ່ຂອງຕົນເອງ ຫຼື ຢູ່ຮົ້ວຢູ່ສວນຕາມຄວາມສາມາດທີ່ມີ. ຂໍໃຫ້ສຸມໃສ່ຫັ້ນແຫຼະເນາະ ເພື່ອຫຍັງ ກໍເພື່ອອະນາຄົດ ເພື່ອຊີວິດສົດໃສຂອງພວກເຮົາໃນເມື່ອໜ້າຫັ້ນແຫຼະ. ແລະກະຈາກນັ້ນເພື່ອສ້າງບໍ່ໃຫ້ມີໂລກຮ້ອນນຳກັນນີ້ແຫຼະ ຄືເພິ່ນເວົ້າຫັ້ນແຫຼະເນາະ. ຕໍ່ໄປໂລກມັນຊິຮ້ອນຫັ້ນແຫຼະ ຍ້ອນພວກເຮົາບໍ່ມີຕົ້ນໄມ້. ສະນັ້ນ ຖ້າພວກເຮົາບໍ່ປູກຊົດເຊີຍຄືນ ບັນຍາກາດອາກາດມັນກະຊິບໍ່ດີ ຄືພວກເຮົາເຫັນນີ້ແຫຼະເນາະ. ສະນັ້ນແຫຼະ ມາຮອດນີ້ກະໃນນາມສ່ວນຕົວຂອງຂ້າພະເຈົ້າກະມີຄວາມຄິດຄວາມເຫັນ ກະມີພຽງເທົ່ານັ້ນ. ກະຂໍອວຍໄຊພອນແກ່ບັນດາທ່ານທຸກພາກສ່ວນ ຈົ່ງໄດ້ພ້ອມກັນປູກຕົ້ນໄມ້ແຫ່ງຊາດ, ປູກຕົ້ນໄມ້ໃນວັນນີ້ ມີຄວາມສຸຂີທີ່ດີໃນວັນໜ້າ. ຂໍຂອບໃຈ.